ເທກຄັ້ງທີສາມ. ກໍສະບາຍດີນ້ອງໆ ເພື່ອນໆຂອງພວກເຮົາ ສຳລັບສຸກໃໝ່ພອດແຄສ ໃນ EP ນີ້ເນາະ ກໍຢາກຈະມາຕໍ່ເລື່ອງລາວຈາກ EP ທີໜຶ່ງອີກນິດໜ້ອຍ ກະຄືອາດຈະມາເຈາະເລິກເວົ້າເລື່ອງຂອງການຮ່ຳຮຽນເນາະ ກະຄືແນະນຳນ້ອງໆ ເວົ້າເລື່ອງການໄປຮຽນ ຫຼືວ່າການໄປສຶກສາຕໍ່ຫັ້ນແຫຼະ. ຫຼັງຈາກທີ່ວ່າພວກນ້ອງເຮົາເນາະ ຈົບຈາກ ເຂົາເອີ້ນວ່າໂຮງຮຽນປະຖົມ ຫຼືວ່າມັດທະຍົມ ແລ້ວກໍກຳລັງຈະກຽມຕົວເຂົ້າໄປຮຽນຕໍ່ຂັ້ນມະຫາວິທະຍາໄລເນາະ. ໂດຍສ່ວນຕົວ ຫຼືວ່າຈາກປະສົບການຂອງອ້າຍເອງຫັ້ນນະ ຢາກຈະຂໍແນະນຳ ຖ້າຫາກວ່າເນາະ ພວກນ້ອງມີເງື່ອນໄຂ ຫຼືວ່າມີໂອກາດຄວາມເປັນໄປໄດ້ ບໍ່ວ່າຈະເປັນເງື່ອນໄຂທາງດ້ານຄວາມຮູ້ຄວາມສາມາດດ້ວຍຕົວຂອງນ້ອງເອງ ຫຼືວ່າເງື່ອນໄຂຖານະທາງບ້ານທາງຄອບຄົວກໍດີ ອ້າຍຢາກແນະນຳໃຫ້ພວກນ້ອງໄປສຶກສາຕໍ່ຢູ່ຕ່າງປະເທດເນາະ ຖ້າເປັນໄປໄດ້ວ່າ ຫຼືວ່າຖ້າເຮົາເລືອກໄດ້ຫັ້ນນະ ຄວນຈະໄປສຶກສາຕໍ່ທີ່ຕ່າງປະເທດ ບໍ່ວ່າຈະເປັນປະເທດທີ່ຢູ່ໃກ້ຄຽງ ກໍຄື ສສ ຫວຽດນາມ ຫຼືວ່າລາຊະອານາຈັກໄທເນາະ. ບັນດາປະເທດເຫຼົ່ານີ້ ມັນຈະໄດ້ເພີ່ມທັກສະຄວາມຮູ້ຄວາມສາມາດຂອງເຮົາໃຫ້ຫຼາຍຂຶ້ນກວ່າການສຶກສາຢູ່ພາຍໃນຢ່າງແນ່ນອນ. ນີ້ຄືປະສົບການຈາກຕົວອ້າຍເອງທີ່ໄດ້ສຶກສາຮ່ຳຮຽນຜ່ານມາຢູ່ທີ່ ສສ ຫວຽດນາມ. ຈາກປະສົບການການໄປສຶກສາຮ່ຳຮຽນ ແລ້ວກໍຮຽນຈົບມາ ກໍຖືວ່າເຫັນຄວາມແຕກຕ່າງໄດ້ຢ່າງຊັດເຈນ ຈາກບັນດານັກສຶກສາທີ່ຈົບຈາກເມືອງນອກມາ ແລ້ວກໍນັກສຶກສາທີ່ຈົບຈາກຢູ່ບ້ານເຮົາ. ມັນວັດກັນແບບເຫັນຊັ້ນຕໍ່ຊັ້ນ ເຊີງຕໍ່ເຊີງ. ຢູ່ໃນຂັ້ນຕອນການໄປເຮັດວຽກ ຂັ້ນບໍລິສັດ ຫຼືວ່າຂັ້ນໃນອົງກອນ ຫຼືວ່າຂັ້ນໃນສຳນັກງານອີ່ຫຍັງກໍດີ ເຊິ່ງມັນມີຄວາມແຕກຕ່າງກັນເນາະ. ສິ່ງນີ້ອ້າຍກໍຢາກຝາກໃຫ້ນ້ອງໆເອົາໄປພິຈາລະນາ ແລ້ວກໍຄົ້ນຄວ້າ ຖ້າເປັນໄປໄດ້ຄວນຈະຕໍ່ສູ້ຟັນຝ່າ ໄປສຶກສາຮຽນຕໍ່ທີ່ຕ່າງປະເທດ. ນີ້ມາເວົ້າເລື່ອງຂອງມຸມໃນການສຶກສາເນາະ. ຖ້າວ່າມີຄວາມສາມາດທີ່ເຮັດໄດ້ກວ່ານັ້ນ ໄປສຶກສາຢູ່ອາເມລິກາ ຫຼືວ່າຢູໂຣບ ຫຼືວ່າຣັດເຊຍ ຍິ່ງເປັນການດີ. ອ້າຍຂໍສົ່ງເສີມ ແລ້ວກໍສະໜັບສະໜູນເປັນກຳລັງໃຈໃຫ້ ຖ້າວ່ານ້ອງໆທີ່ສາມາດຈະໄປສຶກສາຕໍ່ໃນບັນດາປະເທດພວກນີ້ໄດ້ເນາະ. ແຕ່ກໍຢ່າລືມຍ້ອນກັບມາຄືນຢູ່ທີ່ EP 1 ທີ່ອ້າຍໄດ້ແນະນຳໄປ. ບໍ່ວ່າເຈົ້າຈະໄປຮຽນຢູ່ປະເທດໃດ ຫຼືວ່າຮຽນເກັ່ງສ່ຳໃດ, ແຕ່ສຸດທ້າຍແລ້ວ ທັກສະການຫາເງິນ ຫຼືວ່າທັກສະການສ້າງເງິນ ສ້າງຄວາມມັ່ງຄັ່ງ ມັນຍ່ອມສຳຄັນກວ່າຄວາມຮູ້ ຫຼືວ່າການສຶກສາທີ່ພວກນ້ອງໄດ້ສຶກສາມາຈາກມະຫາວິທະຍາໄລ. ຈົ່ງຕະໜັກຄືນໃນຈຸດນີ້ເນາະ. ເຖິງຈະໄປຮຽນຢູ່ໃສ ຮຽນເກັ່ງສ່ຳໃດ, ແຕ່ທັກສະການຫາເງິນມັນມີຄວາມສຳຄັນກວ່າ. ເພາະສະນັ້ນ ຈົ່ງສຶກສາຮ່ຳຮຽນ ແລ້ວກໍໂຟກັສໃນເລື່ອງຂອງການຫາເງິນໄປນຳ, ສ້າງອາຊີບ, ສ້າງປະສົບການ, ພະຍາຍາມຄົ້ນຄວ້າສຶກສາຫາຄວາມຮູ້ຫຼາຍໆ ໃນຊ່ວງທີ່ວ່າເຮົາເປັນນັກຮຽນນັກສຶກສາເນາະ. ຖືວ່າຈົບລົງມາກະພ້ອມໃບປະກາສະນີຍະບັດ ຫຼືວ່າໃບປະລິນຍາ ແລ້ວກໍພ້ອມຄວາມມັ່ງຄັ່ງທາງດ້ານການເງິນ. ນີ້ເປັນສິ່ງທີ່ດີ ແລະ ເປັນສິ່ງທີ່ຄວນເຮັດເນາະ. ກໍສຳລັບ EP ນີ້ ຫຼືວ່າເອພິໂສດນີ້ ອ້າຍກໍຢາກຈະຝາກໄວ້ປະມານນີ້ ໃຫ້ນ້ອງໆເຮົາໄປພິຈາລະນາ ແລ້ວກໍປະກອບການຕັດສິນໃຈ ຖ້າວ່າທີ່ກຳລັງຈະໄປສຶກສາຮຽນຕໍ່ເນາະ.